ໃນວັນທີ 23 ພຶດສະພາ 2025 ໄດ້ທົບທວນຜົນການຈັດຕັ້ງປະຕິບັດແຜນງານການຮ່ວມມືປະຈຳປີ 2024 ແລະ ບຸລິມະສິດ 2025 ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດດ້ານເຄຫະສະຖານ ທີ່ໄດ້ມີການກຳນົດວິໄສທັດຮ່ວມກັນ ເພື່ອການປັບຕົວ ແລະ ສ້າງຄວາມທົນທານໃຫ້ຕົວເມືອງຢູ່ລາວ. ໂດຍການເປັນປະທານຮ່ວມຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ປະລິນຍາເອກ ອາວີ ສາກາ ທີ່ປຶກສາປະຈຳພາກພື້ນອາຊີຕາເວັນອອກສຽງໃຕ້ ແລະ ທັງເປັນຫົວໜ້າອົງການສະຫະປະຊາຊາດດ້ານເຄຫະສະຖານ, ມີຕາງໜ້າຈາກກະຊວງການຕ່າງປະເທດ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງສຶກສາທິການ ແລະ ກິລາ ແລະ ພາກສ່ວນກ່ຽວຂ້ອງ. ທ່ານນາງ ພອນວັນ ອຸທະວົງ ກ່າວວ່າ, ຄວາມສອດຄ່ອງລະຫວ່າງໂຄງການຂອງອົງການສະຫະປະຊາຊາດດ້ານເຄຫະສະຖານ ແລະ ບັນດາບຸລິມະສິດລະດັບຊາດ, ໂດຍສະເພາະແມ່ນພື້ນຖານໂຄງລ່າງ ທີ່ຕ້ອງມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ, ການເພີ່ມທະວີການປົກຄອງຂັ້ນທ້ອງຖິ່ນ, ຄວາມໝັ້ນຄົງທາງດ້ານນ້ຳ, ການວາງແຜນຜັງເມືອງ, ເຊິ່ງກິດຈະກຳທີ່ໄດ້ແບ່ງປັນໃນມື້ນີ້ ບໍ່ວ່າຈະສຸມໃສ່ເພີ່ມທະວີການປັບຕົວຢູ່ຂັ້ນທ້ອງຖິ່ນ, ການເພີ່ມທະວີຄວາມທົນທານໃນການວາງແຜນຜັງຕົວເມືອງ ແລະ ການເສີມຂະຫຍາຍຄວາມສາມາດການຂອງອົງການປົກຄອງແຂວງ ແລະ ເມືອງຂອງພວກເຮົາ, ເຊິ່ງກົງກັບທິດທາງທີ່ມີໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຊຸດທີ 9 ປີ 2025 ແມ່ນສຸມໃສ່ສາມຂົງເຂດວຽກງານຄື ຊຸກຍູ້ການວາງແຜນການປັບຕົວໃນຂອບເຂດທົ່ວປະເທດ, ຈັດຕັ້ງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 UNUF ເພື່ອຊຸກຍູ້ການສົນທະນາກ່ຽວກັບການພັດທະນາຕົວເມືອງ ແລະ ເພີ່ມທະວີຄວາມອາດສາມາດໃນການປັບຕົວ ໂດຍຜ່ານການສະໜັບສະໜູນການສ້າງເຮືອນ ແລະ ພື້ນຖານໂຄງລ່າງໃນຊຸມຊົນທີ່ດ້ອຍໂອກາດ ໃຫ້ມີຄວາມທົນທານຕໍ່ສະພາບອາກາດ. ສ່ວນປະລິນຍາເອກ ອາວີ ສາກາ ກ່າວວ່າ, ວຽກງານນີ້ໄດ້ຂະຫຍາຍອອກກວມເອົາຫຼາຍຂົງເຂດ, ລວມທັງການຫັນເປັນຕົວເມືອງ, ການປ່ຽນແປງຂອງດິນຟ້າອາກາດ, ການປັບຕົວຂອງດິນຟ້າອາກາດ ແລະ ການບໍລິການຂັ້ນພື້ນຖານໃນການຈັດຕັ້ງປະຕິບັດການບໍ່ແບ່ງແຍກ, ການມີສ່ວນຮ່ວມ ແລະ ຄວາມອາດສາມາດຂອງສະຖາບັນໃນໄລຍະຍາວ ແມ່ນສຳຄັນຕໍ່ການບັນລຸເປົ້າໝາຍຂອງແຜນງານຮ່ວມມື. ພາກສ່ວນກ່ຽວຂ້ອງໄດ້ຢືນຢັນຄືນຄຳໝັ້ນສັນຍາຮ່ວມກັນ ເພື່ອກ້າວໄປສູ່ວາລະການພັດທະນາແບບປະສົມປະສານ, ຂັບເຄື່ອນໂດຍທ້ອງຖິ່ນ ແລະ ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ. ເຊິ່ງໝາກຜົນຂອງກອງປະຊຸມນີ້ຈະຊ່ວຍປັບປຸງແຜນວຽກຂອງອົງການສະຫະປະຊາຊາດດ້ານເຄຫະສະຖານໃນຊຸມປີຕໍ່ໜ້າ, ເພື່ອຮັບປະກັນໃນການຕອບສະໜອງຄວາມຕ້ອງການຂອງປະເທດທີ່ມີການປ່ຽນແປງຢູ່ເລື້ອຍໆ.